ຜູ້ໃດທີ່ວ່າສ້າງຄອບຄົວໃໝ່ກໍຕ້ອງຮູ້ຈັກແບບສັກໄຮ່ບໍ່ ຫຼືວ່າເຮັດແບບນີ້ແຫຼະທຸກຄົນເນາະ. ເກັ່ງໄດ໋ ເຮັດແຫຼມໆແບບນີ້ແຫຼະ. ຕະໂຍດບຣາມ. ສະບາຍດີຈ້າທຸກຄົນ ສະບາຍດີຕອນເຊົ້າໆເນາະ. ມື້ນີ້ເຮົາກະໄປສັກເຂົ້າໄຮ່ອີກແລ້ວທຸກຄົນ ໄປຊ່ວຍປ້າເນາະ ປ້າເອື້ອຍຂອງແມ່ເຮົານີ້ແຫຼະທຸກຄົນເນາະ. ຕອນນີ້ລາວກະຍັງບໍ່ທັນແລ້ວສັກເຂົ້າໄຮ່ເນາະ. ປ້າເຮົາກະ ລາວແບບວ່າລາວບໍ່ມີລູກບໍ່ມີຫຼານເນາະ. ບັດນີ້ຫັ້ນຜົວຂອງປ້າເຮົາກະບໍ່ຄ່ອຍສະບາຍທຸກຄົນເນາະ. ມີທັງແມ່ເຮົາ ແລ້ວກະຫຼານເຮົາຫຼາຍຄົນຢູ່ ປະມານເຈັດແປດຄົນນີ້ແຫຼະເນາະ ທີ່ວ່າໄປຊ່ວຍນະ. ເອີຍ ເຈັບມືອີກແລ້ວທຸກຄົນ ມືເຮົາຫາກະເຊົາເນາະ. ເວລາເຮົາສັກໄຮ່ມັນເຈັບມືຫາ. ສະບາຍດີ. ສະບາຍດີ. ໄປໃສ? ໄປເສຍຫຍ້າ. ເສຍຫາຫຍ້າໃຫ້ເນາະ. ຮະ ເບິ່ງໃສ ເບິ່ງບັນຍາກາດທຸກຄົນ ຄືວ່າແດດອອກເນາະມື້ນີ້ຮະ. ຕຳເຂົ້າແລ້ວບໍ່ມື້ເຊົ້ານີ້? ບໍ່ໄດ້ຕຳ ຂີ້ຄ້ານເນາະ. ຕຳຄູ່ມື້ກໍຂີ້ຄ້ານຄືກັນ. ຕອນແລງ ຂີ້ຄ້ານຕອນເຊົ້າ. ຕຳຕອນແລງ ເພິ່ນວ່າຂີ້ຄ້ານຕອນເຊົ້າທຸກຄົນ. ຕອນນີ້ລາວກໍໄປເສຍຫຍ້າໄຮ່ຊ່ວຍແມ່. ເຮີ້ຍ ດຸອີ່ຫຼີນະ ເປັນຜູ້ສາວບ້ານນອກນີ້ນະ ບ້ານນອກບ້ານນາ ຜູ້ສາວຜູ້ດອຍນີ້ຕ້ອງດຸໝັ່ນເນາະ. ເພາະວ່າຊ່ວຍວຽກພໍ່ແມ່. ໄປຫຼາຍໆຄົນ ສອງຜົວເມຍນີ້ຮະ ສ່ຳກັນເລີຍທຸກຄົນເນາະ. ພຸ້ນແຫຼະທຸກຄົນເນາະ ເຮົາໄປສັກໄຮ່ອັນລຸ່ມພູຫັ້ນແຫຼະເນາະ ໄຮ່ປ້າເຮົານະ. ແຕ່ເຮົາກໍຍ່າງມາແຕ່ນີ້ແຫຼະ ຍ່າງແຕ່ນີ້ຮອດພຸ້ນເນາະ. ນີ້ທຸກຄົນ ມີອັນຄອມເມັນໜຶ່ງເນາະ ບອກວ່າ ສາວມອມລະວັງອັນນ້ຳຖ້ວມເດີ ເພິ່ນວ່ານະ. ໂອ້ ເບິ່ງສະພາບນ້ຳທຸກຄົນ ບ້ານເມືອງເຂົາແລ້ວຝົນຕົກແລ້ວນ້ຳຖ້ວມເນາະ ແຕ່ບ້ານຂ້ອຍນະ ນ້ຳຊິອາບກໍບໍ່ມີທຸກຄົນເນາະ. ນີ້ ນ້ຳກໍແບບນີ້ແຫຼະ ແຕ່ວ່າເຮົາໄປອາບຢູ່ເທິງຫັ້ນເນາະ ເຮົາໄປອາບຢູ່ເທິງ ເຮົາບໍ່ໄດ້ອາບຢູ່ນີ້ຮະ. ກໍຢາກໃຫ້ນ້ຳມັນຖ້ວມແດ່ທຸກຄົນ ແຕ່ວ່າບໍ່ຖ້ວມເລີຍ. ໂອ້ ຍາດຄົນ ເຮີ້ຍ ເມື່ອຍທຸກຄົນ ຮອດໄຮ່ແລ້ວຕອນນີ້ເນາະ. ແຕ່ວ່າຫຼາຍອີ່ຫຼີຫຍ້າ. ເອີ ມາ ຈັກເປັນຫຍັງ ບໍ່ຖືກແທ້. ເບິ່ງສາວນ້ອຍເສຍຫຍ້າເນາະ. ນີ້ ເຮັດແຫຼມໆແບບນີ້ແຫຼະທຸກຄົນ. ຕາກບໍ່ໄດ້ເອີ້ນ ແລະຕາກເຈາະຕາກບາກ. ນີ້ເນາະ ໃສ່ເຫຼັກເອົາທຸກຄົນເນາະ. ເປັນເຫຼັກເຂົາເຈົ້າຕີເອົາເດ້ນີ້ເດ້. ໄດ້ແລ້ວນີ້. ອ້າວ ຕົວນັ້ນໜ້ອຍໆ. ເກາະເມື່ອກີ້ວາຍໄດ້ຕະຄລົມມາດອກ. ນີ້ທຸກຄົນເນາະ ເປັນເຫຼັກອັນນີ້ ເປັນນີ້ ແບບເຂົາເຈົ້າຕີເອົາອັນນີ້ເນາະ ຕີເອງນີ້ແຫຼະ ໃສ່ປະມານ 10 ປີກໍມັນບໍ່ເບິດດອກເນາະທຸກຄົນ. ເກັ່ງເຂົາເຮັດນະ ເຂົາຕີແບບນີ້ນະ. ໄດ້ລະ. ຄັກແລ້ວ. ເຫັນບໍ່ ເຫັນບໍ່? ໃສ່ເຫຼັກນີ້ມັນງ່າຍເນາະທຸກຄົນ. ຖ້າວ່າເຮົາບໍ່ໃສ່ເຫຼັກນີ້ ເວລາເຮົາສັກໄຮ່ນະ ມັນກະແບບວ່າມັນບໍ່ຢາກເຂົ້ານະ ຖ້າວ່າດິນມັນແຂງເນາະ. ນີ້ ໂຕນ້ອຍນີ້ກໍມີທຸກຄົນ. ມັນຊິໄດ້ບໍ່ ໂຕນ້ອຍໆນີ້ນະ? ນີ້ ໂຕນ້ອຍ ນ້ອຍອີ່ຫຼີ. ຕັ້ງບໍ່ຢາກຖືກເລີຍເນາະທຸກຄົນ ໝານະ. ນີ້ ໝາເຮົາໂຕແດງກັບໂຕນີ້ນະ ແບບແມ່ດຽວກັນເນາະ ແຕ່ວ່າບໍ່ຈື່ແລ້ວຕອນນີ້ຫະ. ເຫັນແລ້ວກໍເຫົ່າໃສ່ໂລດ. ໂອ້ຍ ໃຊ້ໄດ້ບໍ່ທຸກຄົນ? ແມວເມັດອັນກີ້ຖືກເລີຍ. ເນາະ. ເຈັບໂລດເດ້ ສຽດລຶກນີ້ນະ. ມັນເກີດເວລາເດ້ ເກັດໆນະມັນ. ໄດ້ແລ້ວທຸກຄົນເນາະ ເກັບສຳເລັດແລ້ວ ລົງມືແລ້ວບັດນີ້. ຜູ້ໃດທີ່ວ່າສ້າງຄອບຄົວໃໝ່ກໍຕ້ອງຮູ້ຈັກແບບສັກໄຮ່ບໍ່ ຫຼືວ່າເຮັດແບບນີ້ແຫຼະທຸກຄົນເນາະ. ເກັ່ງໄດ໋ ເຮັດແຫຼມໆແບບນີ້ນະ. ຕາຖວງແມ່ປລື ໂອ້ຍ ນ້ອງອັນປລືບ່ອນແຫຼະ ຕາໂຍປະດາມ. ອັນນີ້ແຫຼະຄືເມຍຂອງຫຼານທຸກຄົນເນາະ 14 ປີ ສ່ວນຫຼານກະ 14 ຄືກັນ ອາຍຸສ່ຳກັນເລີຍ. ຫຼືບໍ່ນະ? ປລື ປລື ແດດອີ່ຫຼີທຸກຄົນ. ນີ້ນະ ອັນນີ້ກໍກຽມທຸກຢ່າງເນາະ ກຽມເຮັດອັນໄມ້ສັກເຂົ້າໄຮ່ ແລ້ວກໍໃສ່ເຂົ້າແບບນີ້ແຫຼະເນາະ. ເຂົ້ານີ້ງາມເດ້ທຸກຄົນເອີຍເນາະ ມັນເປັນເຂົ້າອີ່ຫຍັງນີ້ນະ ງາມ ຂາວໆເນາະ. ນີ້ແຫຼະ ມື້ນີ້ເຮົາກໍມາຊ່ວຍປ້າຜູ້ນີ້ແຫຼະເນາະທຸກຄົນ. ລາວຫັ້ນບໍ່ມີລູກ. ຜົວຂອງປ້ານີ້ກະ ລາວກະບໍ່ສະບາຍເນາະ ເຈັບ ເຈັບອອດໆແອດໆ ສັກໄຮ່ກໍບໍ່ໄດ້ ກໍເລີຍມາຊ່ວຍ. ລະຊິນົວຄືກັນ. ໃສ່ຕູນແຕ່ໃສ່ໃນຄຸນຸງມີຍະ. ນອີ່ຫຼີທຸກຄົນ. ເຮີ້ຍ ຮ້ອນ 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 ຮ້ອນ. ສູ້ໆເດີຜູ້ສາວນ້ອຍ. ກ່ອນຊິເອົາຜົວກໍໃຫ້ມັນຜ່ານໂຕນີ້ກ່ອນເນາະ. ແດດອີ່ຫຼີທຸກຄົນເນາະ. ຮ້ອນກໍຮ້ອນ ເມື່ອຍກໍເມື່ອຍ ແບບນີ້ແຫຼະ. ຜູ້ໃດທີ່ວ່າຊິເອົາຜົວທຸກຄົນເນາະ ຕ້ອງມາຜ່ານສິ່ງນີ້ກ່ອນເນາະ. ຜ່ານສັກເຂົ້າໄຮ່ ຜ່ານຖາງໄຮ່ເນາະ ຜ່ານທຸກໆຢ່າງຫັ້ນແຫຼະ ຕ້ອງຮຽນຮູ້ໄປເລື້ອຍໆ. ຖ້າວ່າເຮົາເອົາຜົວແລ້ວມັນຈະງ່າຍເນາະ ເຮັດອີ່ຫຍັງເຮົາກໍເປັນເບິດນະ. ຖ້າວ່າບໍ່ເຮັດເລີຍກະ ເຮົາຈະບໍ່ຮູ້ເນາະ. ເວລາເຮົາເອົາຜົວຫັ້ນ ຖ້າວ່າເຮົາເຮັດບໍ່ເປັນນະ ແມ່ຍ່າຈະບໍ່ແພງເຮົາທຸກຄົນເນາະ. ຕ້ອງຜ່ານທຸກສິ່ງທຸກຢ່າງ ຕອນເຮົາຢູ່ເຮືອນແມ່ເຮົາກ່ອນ ສັກໄຮ່ບໍ່ ຫຼືວ່າຖາງໄຮ່ ຕ້ອງຜ່ານທຸກຢ່າງ. ນີ້ ຕອນນີ້ກະຊິພັກທ່ຽງເນາະ ພັກທ່ຽງກິນເຂົ້າກ່ອນທຸກຄົນ ເພາະວ່າຫິວເຂົ້າແລ້ວ. ເບິ່ງຄວາມຮ້ອນນະທຸກຄົນເອີຍ. ເມື່ອຍອີ່ຫຼີ. ຕອນນີ້ກໍພາກັນເຮັດຕູບເນາະທຸກຄົນເນາະ ເຮັດຕູບກິນເຂົ້າ ເຂົ້າທ່ຽງ. ອີ່ຫຍັງເນາະໃນນີ້ທຸກຄົນເອີຍເນາະ ໃນນີ້ ມັນຄືແກງອີ່ຫຍັງ ອາຫານມື້ນີ້. ຕັກອາຫານທຸກຄົນ. ວ້າວ ຕົ້ມໄກ່. ຕົ້ມໄກ່ ຕົ້ມໄກ່ຈ້າ ນະ. ວ້າວ ກິນຕົ້ມເຂົ້າປຽກໄກ່ທຸກຄົນ. ແຊບໆທຸກຄົນ ອາຫານຕອນທ່ຽງ. ແລ້ວກໍສົ້ມຜັກເນາະ ອາຫານ. ມາໆທຸກຄົນ ກິນເຂົ້ານຳກັນ ກິນເຂົ້າປຽກໄກ່ເນາະ. ມາເດີ ມາເດີທຸກຄົນ ກິນເຂົ້າທ່ຽງນຳກັນ. ເຈົ້າຖິ່ນເຈົ້າທ່ານ ເຈົ້າດອຍພະເນີກະແພະ ຈາດດ້ວຍ ໃນຈາດເຕ້ ກະນາຍມັນລະ ແຕ່ເຮົາໃຫ້ຢູ່ ເຈົ້າຜູ້ເຈົ້າເຊື່ອ ເຊື່ອນ້ອງກະບໍ ຈາດໄອ້ກອງໄມ່ນັ່ງ. ກິນແຊບອີ່ຫຼີທຸກຄົນເນາະ ກິນຕອນທ່ຽງ ມາກິນຕົ້ມໄກ່ແຊບ. ຜູ້ສາວມັກກິນສົ້ມຜັກ. ໂອ້ ຢາກກິນອັນນີ້ ຢາກກິນເຂົ້າທຸກຄົນເນາະ. ກິນເຂົ້າແລ້ວກິນສົ້ມ. ຮ້ອນ ຮ້ອນ ຮ້ອນທຸກຄົນ. ກິນເຂົ້າແລ້ວກໍມາສັກໄຮ່ຕໍ່ເນາະ ຍັງບໍ່ທັນແລ້ວ ໜ້າຈະປະມານ 3 ໂມງນີ້ແຫຼະທຸກຄົນ 3 ໂມງກໍໜ້າຈະແລ້ວເນາະ. ຮ້ອນອີ່ຫຼີ ດຽວເຮົາຊິປິດຄລິບກ່ອນທຸກຄົນ ຊິສັກໄຮ່ຕໍ່ເນາະ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ ສະບາຍດີເດີ ໄປກ່ອນ.